ວັນສຳຄັນຕ່າງໆຂອງພັກ ຂອງຊາດ, ໂດຍສະເພາະວັນຊາດທີ 2 ທັນວາ ຄົບຮອບ 50 ປີ ທີ່ຫາກໍຜ່ານພົ້ນໄປ, ວັນສ້າງຕັ້ງກຳລັງປ້ອງກັນຄວາມສະຫງົບຄົບຮອບ 65 ປີ 5 ເມສາ ປີ 1961 5 ເມສາ ປີ 2026 ທີ່ຈະບັນຈົບຄົບຮອບມາອີກວາລະໜຶ່ງ ແລະ ເພື່ອເປັນການຄັດເລືອກເອົານັກກິລາເຂົ້າສັງກັດທີມສະໂມສອນຂອງວິທະຍາຄານຕຳຫຼວດປະຊາຊົນ ໄປຮ່ວມແຂ່ງຂັນກິລາອ້ອມຂ້າງກະຊວງທີ່ຈະໄດ້ຈັດຂຶ້ນໃນມໍ່ໆນີ້. ມື້ນີ້ ຄະນະພັກຮາກຖານຫ້ອງຄຸ້ມຄອງນັກສຶກສາ ໄດ້ຈັດພິທີເປີດຂະບວນການແຂ່ງຂັນກິລາຂຶ້ນຢ່າງເປັນທາງການ. ເປັນກຽດເຂົ້າຮ່ວມໃນພິທີໃນຄັ້ງນີ້ ທ່ານພັນເອກ ພູວັນ ຈຸນລະບຸນ ຄະນະພັກວິທະຍາຄານຕຳຫຼວດປະຊາຊົນ ຫົວໜ້າຫ້ອງຄຸ້ມຄອງນັກສຶກສາ ກໍເປັນກຽດເຂົ້າຮ່ວມເປັນປະທານ. ຂໍຊົມເຊີຍ. ມີບັນດາຄະນະພັກຮາກຖານຫ້ອງຄຸ້ມຄອງນັກສຶກສາ, ບັນດາອົງການຈັດຕັ້ງຊາວໜຸ່ມ, ແມ່ຍິງ ແລະ ແຂກທີ່ຖືກເຊີນ ກໍໃຫ້ກຽດເຂົ້າຮ່ວມ. ຂໍຊົມເຊີຍ. ມີບັນດາສະຫາຍຄະນະພັກ, ຄະນະກອງຮ້ອຍ, ນັກສຶກສາ ຕະຫຼອດຮອດນັກກິລາ